ດຽວເວົ້າວ່າ ອາຊິໂນະ ບໍ່ຕ້ອງເວົ້າປາກແນວນັ້ນ ເອົາແບບ ເວົ້າແບບທຳມະດາ ທຳມະດານະ ອາຊິໂນະ ເອີ ປະມານນີ້ແຫຼະ ບໍ່ແມ່ນເວົ້າປາກຄືມື້ກີ້ ລອງເວົ້າເບິ່ງ ອາຊິໂນະ ເວົ້າເບິ່ງດູ ເຮັດຄືກັບເສີຍໆແທ້ເນາະ ອາຊິໂນະ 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 ໃສ່ອັນຕັ້ງແຕ່ມື້ນັ້ນມາ ຕົວເອງໄດ້ຈັກຄຳແລ້ວ ເບິ່ງດູ ໂຕທີ່ຕົວເອງເລົ່າຕະຫຼອດຫັ້ນນະ ກະລຳປີຊົ່ວ ອີ່ຫຍັງມັນວ່າ ກະລຳປີຊົ່ວອະໄລ? ຕ້ອງກິນເຂົ້າກັບຫຍັງ? ກະລຳປີຊົ່ວ ຮີ້ ຍັງໃຜສອນ? ເອົ້າ ອາລີໃຫ້ທາງເຮືອນເລີຍ ກິນເຂົ້າກັບອີ່ຫຍັງ ແບບກິນເຂົ້າກັບຫຍັງຫັ້ນນະ ກະລຳປີຊົ່ວ ພາສາຫຍັງ? ກູຍັງບໍ່ຮູ້ເລີຍ ກິນເຂົ້າກັບຜັກກະຫຼ່ຳປີຂົ້ວ ກະຫຼ່ຳປີຂົ້ວ ເອີ ແບບນີ້ກໍໄດ້ລະ ບໍ່ ພາສາມົ້ງບໍ່ມີແບບນີ້ ຂ້ອຍບໍ່ເຂົ້າໃຈຊ້ຳ ມື້ນັ້ນຂ້ອຍບໍ່ໄດ້ສອນແບບນີ້ ອາຊິໂນະ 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 ກຸລຸກກະ ເວົ້າ ເວົ້າຕື່ມເລີຍ ອາຊິໂນະ ອາຊິໂນະ ດາຊິໂນະ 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 ໂອ້ຍ ປາກບໍ່ຕ້ອງເນັ້ນປານນັ້ນກໍໄດ້ ເວົ້າທຳມະດາ ດາຊິໂນະ ເອີ ດາຊິໂນະ ກໍປ່ຽນມາໄດ້ເດີ ກູລຸກກະ ກູລຸກກະ ບໍ່ແມ່ນ ເວົ້າວ່າກູລຸກກະ ກູລຸກກະ ບໍ່ແມ່ນລຸ ລຸ ກູລຸກກະ ລຸ ຮອເຮືອນ ຮໍກັບຕົວລໍ ຕົວຮໍກັບຕົວລໍ ລຸ ຄືກັບເວົ້ານີ້ ເອີ ກູ ກູລຸກກະ ແມ່ນແລ້ວ ເວົ້າເບິ່ງດູ ກູລຸກກະ ກູລຸກກະ ບໍ່ຈຳເປັນຕ້ອງເວົ້າປາກແບບນັ້ນ ແບບເວົ້າທຳມະດາ ເອີ ກູນີ້ແຫຼະ ວ່າກູ ເອີ ກູ ກໍ ສະຫຼະອໍ ເກັ່ງຫຼາຍແລ້ວ ໄດ້ຫຼາຍຄຳສັບເນາະ ກູລຸກກະ ກາລຸກູ ແມ່ນ ກາລຸກູ ອາຊິໂນະ ອາຊິໂນະ ຮະ ອາຊິໂນະ ອາຊິໂນະ ດາຊິໂນະ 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 ເອີ ດາ ຊິໂນະ ດາຊິໂນະ.